ຫຼືແມວວະ? ໃສ? ພຸ້ນ ພຸ້ນ ຊອດພຸ້ນແລ້ວນະ ຫັ້ນນະ ເຫັນແຕ່ແສງຕາ. ໂອ້ ໄວແທ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລ້ວກໍສະຫວັດດີ FC ຝັ່ງໄທນຳເດີ. ມື້ນີ້ບ່າວວັນອອກມາຫາຢູ່ຫາກິນແຖວປ່າແຖວດົງນີ້ລະ ມາຄົນດຽວນະ. ຈັ່ງໃດກໍຕິດຕາມຮັບຊົມໄປນຳກັນທຸກຄົນເດີ. ກ່ອນທີ່ຈະໄປຮັບຊົມ ກໍຝາກທຸກໆຄົນນະ ຕິດຕາມເພຈໃຫ້ບ່າວວັນແດ່ເນາະ ຊື່ເພຈວ່າພານບອນ. ຝາກເຖິງເພຈປອມນຳແດ່ເດີ. ຈັ່ງໃດກະຢ່າເອົາຄລິບບ່າວວັນໄປລົງຫຼາຍນະ. ຖືວ່າຈັກຫຼາຍບໍ່ຫຼາຍແຫຼະ ຈົນຕັ້ງເປັນຊື່ຊ່ອງຂອງບ່າວວັນນະ ພານບອນ. ເປັນຈັ່ງໃດກະ ຄັນເອົາຄລິບໄປແລ້ວກະຝາກສະໜັບສະໜູນກັນແດ່ເນາະ. ຢ່າງໜ້ອຍກະມີຫຍິບຍື່ນໃຫ້ບ່າວວັນກະຍັງດີນະ. ເວົ້າເລື່ອງອັນນັ້ນ ເຮົາກໍບໍ່ໄດ້ຮ້າຍບໍ່ໄດ້ຄຽດ ຊິເອົາກໍເອົາຊະດອກຄລິບນະ. ຄະແນນບໍ່ໃຫ້ເຮົາກໍມີລາຍໄດ້ນຳ ພໍມີທາງໄດ້ນຳແດ່. ອັນນີ້ເຮົາມີແຕ່ລາຍເສຍ. ກ່ອນທີ່ຈະມາເຮັດຄລິບແຕ່ລະເທື່ອກະເສຍນ້ຳມົງນ້ຳມັນ ອອກໄປຫັ້ນໄປນີ້ ມັນກະຕ້ອງມີຄ່າໃຊ້ຈ່າຍ. ຄັນຢາກໄດ້ຄລິບກະສະໜັບສະໜູນກັນແດ່ເທົ່ານັ້ນລະ. ທັກມາໂລດ ເຟສບຸກເຮົາກະມີເນາະ ມາໂທມາຫຼິ້ນມາລົມກັນກະໄດ້. ຈັ່ງໃດກະຝາກ FC ທຸກຄົນນະ ໄປຕິດຕາມເພຈໃຫ້ບ່າວວັນແດ່ເດີ. ແລ້ວກະມື້ນີ້ບ່າວວັນຊິໝານຫຼືບໍ່ໝານກະໄປລຸ້ນເບິ່ງນຳກັນທຸກຄົນເດີ. ໄປຫາຢູ່ຫາກິນກະໄດ້ ບໍ່ໄດ້ຂຶ້ນປ່ານຳທີມງານດອກ. ທີມງານຂຶ້ນປ່າສອງມື້ ສອງມື້ແລ້ວ ສອງມື້ນີ້ແຫຼະ ສອງຄືນ ສອງຄືນນີ້ນະ. ອອກມາກີ້ນີ້ກໍເຈີ ຢາກຄືກະຕ່າຍ ຢາກຄືແມວນະ ນຳທາງເຮົາກໍຍັງບໍ່ຊື່ນຕານອນປານໃດ. ເອົ້າ ເວົ້າຫຼາຍແລ້ວທຸກຄົນ ດຽວຖ້າເບິ່ງນຳກັນວ່າມື້ນີ້ເຮົາຈະໄດ້ຫຍັງເມືອກິນຕອນເຊົ້າຫຼືບໍ່ທຸກຄົນເອີຍ. ໄກ່ຂັນແລ້ວທຸກຄົນ ໄກ່ຂັນແລ້ວ ໄກ່ຂັນຢູ່ຕໍ່ໜ້ານີ້ ແຕ່ວ່າທາງເຂົ້າໄປຫາມັນນີ້ຮົກຂະໜາດເລີຍ. ຍິງແລ້ວທຸກຄົນ. ປາດໂທ້ ກົດກ້ອງນຳບໍ່ທັນ. ໄປເບິ່ງກ່ອນ ມີຂົນຢູ່ບໍ່? ແນມເບິ່ງໄກ່ຈະຄືບໍ່ໄດ້ເຈັບ. ວ່າແລ້ວນາ. ນີ້ ແຖວນີ້ແຫຼະ ບໍ່ເຫັນແມ່ນແຕ່ຂົນເລີຍທຸກຄົນ. ໂອ້ຍ ເບິດໝານຄັກແລ້ວບໍ່? ມາລັດເຊົ້າມື້ນີ້ກໍບໍ່ໝານທຸກຄົນເອີຍ. ຍິງໄກ່ພາດໄປໄດ້ຈັ່ງໃດບໍ່ຮູ້ເລີຍ. ມັນພໍຖິ້ມແລ້ວນະ ວ່າແລ້ວອຸປະກອນໂຕນີ້ມັນພໍຖິ້ມແລ້ວ ແຕ່ວ່າອົດຍິງໄປກ່ອນ ອາໄສແບບຈ້ຳໃສ່ແຫຼະ ຄັນໄດ້ກໍແບບຈຸໆ. ເອົາ ດຽວເດີນທາງກັບເມືອເຮັດວຽກເຮັດງານເຮົາມື້ນີ້ ໄປສຳຫຼວດເບິ່ງໄຮ່ເບິ່ງນາຫັ້ນແຫຼະທຸກຄົນເອີຍ. ຕອນນີ້ເຮົາອອກມານານະທຸກຄົນ ອອກມາຕຽມຊິໄຖໄຮ່ໄຖນານີ້ແຫຼະ. ດຽວໄປເບິ່ງນຳກັນວ່າມັນຊິໄຖໄດ້ຫຼືບໍ່. ຄັນໄຖບໍ່ໄດ້ກໍຊິໄດ້ຂຶ້ນປ່າເດ້ທຸກຄົນເອີຍ. ແຕ່ວ່າຄັນດິນມັນອ່ອນກໍຊິໄດ້ໄຖຕໍ່ເລີຍ. ນີ້ ໃສ່ຕີນຢາງໄຖເບິ່ງກ່ອນ. ຄັນດິນມັນອ່ອນຢູ່ກະ ຄັນມັນພໍໄຖໄດ້ກະຊິໄຖ. ບາງເທື່ອກະຊິປ່ຽນຕີນເຫຼັກ ແຕ່ຕີນເຫຼັກກະເອົາມາ ແຕ່ຍັງບໍ່ໄດ້ໃສ່. ລອງເບິ່ງຕີນຢາງກ່ອນນະ. ໄປໄດ້ສາມຄອງທຸກຄົນເອີຍ ມັນໄຖຍາກໂພດ. ດຽວເຮົາຈະໄປປ່ຽນຕີນເຫຼັກກ່ອນ ດິນກະອ່ອນ ອ່ອນເຕີບຢູ່ ແຕ່ວ່າມັນຢາກຄາຕໍ່ເຟືອງນີ້ແຫຼະ ພວກເຟືອງມັນຍັງຫຼາຍ ມັນຍັງບໍ່ຂາດ. ຄັນຝົນຕົກອີກຈັກບາດຈັກໃດນີ້ ເຟືອງຄືຊິເປື່ອຍນະ. ອີກຢ່າງກະຈານຂີ້ເມົາເຮົານີ້ມັນກະ ມັນນ້ອຍແລ້ວ ບາງຄົນນີ້ເຂົາຖິ້ມແລ້ວໄດ໋ນີ້ ແຕ່ກະຄິດວ່າປີນີ້ຈັກຊິບືນໄປແລ້ວນາຫຼືບໍ່ແຫຼະ ລອງເບິ່ງນີ້ແຫຼະ. ຄັນມັນຍາກອີ່ຫຼີອໍກໍຈະໄດ້ປ່ຽນອອກໂຕນີ້ ສ່ວນສອງພານໜ້ານີ້ກະໂອເຄຢູ່ ຍັງພໍໄດ້ໄຖຢູ່ນະ. ດຽວໄປປ່ຽນຕີນເຫຼັກກ່ອນທຸກຄົນເອີຍ ບາດນີ້. ບຸກໄຮ່ດຽວນີ້ຫຼາຍຊົ່ວໂມງເຕີບທຸກຄົນ ພຸ້ນ ໄຮ່ມັນຍາວຂະໜາດ ໃກ້ຢາກແລ້ວລະ ອີກປະມານສັກຫ້າຮອບ ຫ້າລົບໄປລົບມານີ້ ຫ້າເທື່ອ ໜ້າຈະແລ້ວ. ສຳເລັດໄປເປັນທີ່ຮຽບຮ້ອຍ ໄຮ່ດຽວທຸກຄົນ. 12 ໂມງເຄິ່ງຕອນນີ້ ດຽວຂຶ້ນໄປຫາກິນເຂົ້າກ່ອນນະ. ນີ້ ນາເຮົາປີນີ້ເຮັດນ້ອຍກວ່າເກົ່າເດ້. ຄາໄຮ່ຍາວໂຕນີ້ແຫຼະ ຂຶ້ນໄປສຸດພຸ້ນ ແລ້ວກໍໄປສຸດກົກໄມ້ໂຕນີ້ ກົກກຸ້ງຫັ້ນ ແລ້ວກໍຂຶ້ນມາພີ້. ປີນີ້ບໍ່ຫຼາຍປານໃດປີນີ້ ເຮັດນາໜ້ອຍໜຶ່ງປີນີ້. ຄັນຄືປີແຕ່ເກົ່ານະ ເຮົາເຮັດທາງລຸ່ມນີ້ນຳ ແຕ່ວ່າທາງລຸ່ມບໍ່ໄດ້ເຮັດປີນີ້. ຂຶ້ນໄປຫາເຮັດຢູ່ເຮັດກິນກ່ອນທຸກຄົນເອີຍ. ບໍ່ຮູ້ວ່າເທິງຖຽງພຸ້ນເຮັດກິນແລ້ວຫຼືຍັງ ຈັກມີຫຍັງກິນມື້ນີ້. ຮັລໂຫຼ ສະບາຍດີ ຢູໂຣ. ສະບາຍດີນະ. ດີແລ້ວບໍ່ ດີແລ້ວບໍ່ ຫູເປັນໜອງນະ? ເດ້ ຜ້າຖົງມືຢູໂຣ. ມັນໝົດຕອດເດ້. ເຮັດກິນແລ້ວ ຊິເຮັດຫຍັງກິນລະມື້ນີ້? ຕົ້ມມາມ່າ ຕົ້ມມາມ່າກັບປີ້ງປາ. ເຮີ້ຍ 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 ຢູໂຣ. ເສື້ອອຸ່ນໆນະບໍ່ລະ? ນີ້ ນີ້ ນີ້. ບໍ່ໄກໆ ເຮົາກໍບໍ່ຮູ້ທາງໄປເລີຍນະ. ອາຫານທ່ຽງມື້ນີ້ຕົ້ມໝີ່. ຕົ້ມໝີ່ ແລ້ວກໍປີ້ງປາ. ນີ້ປາກະ ພໍ່ ມັນພໍເອົາລົງບໍ່ໄດ້ນະຮະ. ພໍ. ອາຫານແບບງ່າຍໆ ມື້ນີ້ບໍ່ມີຫຍັງຫຼາຍ ມີແຕ່ໜ້ອຍດຽວ ໜ້ອຍກໍໜ້ອຍ. ເອົາ ກິນ ກັດ. ແຊບ ແຊບຢູ່ບໍ່? ແຊບ. ເອີ້ນພີ່ນ້ອງມາກິນນຳໄດ້ໄໝ? ມາເດີພີ່ນ້ອງ ມາກິນປານີ້ ປາ. ແຊບບໍ່ປານະ? ແຊບ. ກິນປາແລ້ວກໍກິນໝີ່ເນາະ. ໂດຍ. ໂອ້ ໄປຫາກິນເຂົ້າກຳລັງ. ໂອ້ ລາຕີກິນເຂົ້າຫຼາຍເນາະມື້ນີ້ເນາະ. ເຂົ້າ ເຂົ້າ. ໂອ້ ຖາມຫາແຕ່ເຂົ້າ ກິນເຂົ້າຫຼາຍອີ່ຫຼີມື້ນີ້. ປາແຫ້ງ ປານິນນ້ອຍ. ເອົາປາ. ຄລິບນີ້ກໍອາດຈະບໍ່ມີຫຍັງຫຼາຍທຸກຄົນເລີຍ ກະອອກມາໄຖໄຮ່ໄຖນາເປັນມື້ແລກ ລອງເບິ່ງ ກໍຍັງຢາກແຂງໆຢູ່. ເບິ່ງມື້ນີ້ຮູ້ສຶກວ່າຄືຝົນຊິຕົກເດ້ ມືດຝົນເດ້ທາງນັ້ນນະ ມືດ. ເອົາມາຢູ່ດຽວນີ້ນະ. ຈະໄດ້ກະຄລິບນີ້ ວິດີໂອນີ້ ເຮົາກໍຈະໄດ້ມອດໄວ້ສ່ຳນີ້ນະ. ຂໍຂອບໃຈທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວບອນເດີ.